ນີ້. ບໍ່ເຫັນມີ. ເບິ່ງນີ້. ກໍເພາະກູດັນຂຶ້ນເອິກ ອັນນີ້ກູຫິວເຂົ້າ. ໂອ້ ແຫ້ງໄປ ມຶງຄືບໍ່ກິນກ່ອນຊະ? ໂອ້ ກູກໍຢາກກິນພ້ອມຕຳບັກຫຸ່ງແກງໜໍ່ໄມ້ເດ້ຊິນະ. ເກັບຜັກໄວ້ແດ່ແມ່ ຫິວເຂົ້າ. ໂອ້. ພີ່ນ້ອງເອີຍ ເບິ່ງດູ ແກງໜໍ່ ຊາມບັກໃຫຍ່. ໃຜແກງເກາະ? ແມ່ໃຫຍ່ຫຼານ ແມ່ໃຫຍ່ສ່ຳຫຼານ. ອັນນີ້ເຮົາຈະຕັກໃສ່ຖ້ວຍເດີຈ້າ. ໂອ້ ຫອມຫວຍໆ. ລ້າງຜັກກ່ອນ. ເກັບຜັກຫຍັງ? ມຶງຄືໃສ່ໜ້ອຍແທ້ໝາກເຜັດນະ? ກູຢ້ານເຜັດ. ເຜັດ ເຜັດ ເຜັດແມ່. ບໍ່ ແສບກະເພາະ. ມາ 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 ມາເດີທຸກຄົນເດີ ມາກິນເຂົ້າເດີຈ້າ. ແກງໜໍ່ໄມ້ຈ້າ ແກງແບບບ້ານໆ ມີຫຍັງກໍໃສ່ອັນນັ້ນລະ. ເປັນຕາແຊບໜ້ອຍ. ແມ່ນ ນີ້ ອີສານບ້ານເຮົານີ້ເອີຍ ໜໍ່ນີ້ກໍສົດໆຈາກສວນ ຜັກນີ້ກໍເລາະເກັບເອົາຕາມຮົ້ວ. ຜັກບ້ານໆເລີຍ ຜັກບ້ານໆເຮົາເອງ. ໄວໆແມ່ ແກງໜໍ່ກູຊິຄາຍເຄື່ອງ. ໂອ້ຍ. ເອົາເລັວໆແມ່ ຕຳບັກຫຸ່ງ. ເອົາມາແມ່ຜັກນະ. ຜູ້ໃດກໍຫິວຄັກເນາະ. ຜັກແປ້ນ. ເອົາ ຊອຍໝາກນາວມາໃຫ້ແດ່. ເອົາ ໃສ່ເຄື່ອງປຸງລົງ. ໃສ່ລົງໄປ. ໃສ່ເປືອກໂລດ. ໃສ່ແລ້ວ. ເປັນງົວຖົງນີ້ຂ້ອຍວ່າຊິເບິດເອົາຊື່ໆ. ສູດນີ້ມາຈາກໜ້ານີ້ ແປ້ງນົວເປືອງ. ຕົ້ມຄັກແລ້ວເນາະ. ຍົວໆ ແຊບໆເດີ. ມີໝາກກອກນຳ. ທຸກຄົນ. ຕຳບັກຫຸ່ງໃສ່ບັກກອກ. ສາວແສງຕຳບັກຫຸ່ງດູພຸ້ນນະ. ຕຳບໍ່ເປັນນະ. ຕຳບໍ່ເປັນ. ມັນອັນນັ້ນໂພດ ຫຼາຍຄົນຊ່ວຍໂພດ. ເຂົາຫິວເນາະ. ບໍ່ແມ່ນ ອັນແປ້ງນົວໃສ່ແລ້ວກໍຊິໃສ່ອີກຫັ້ນນະ. ປາແດກ ພໍແລ້ວ. ເອົາຈວດໆ ແຊບ ແຊບເດີ. ນີ້ ເຮັດຊ່ອຍກັນ. ໂອ້ ຈັກຜູ້ໃດຕຳເດີ ຄົກນີ້ເດີ ຜູ້ໃດຕຳກັນແທ້? ອີນ້ອຍແລ້ວເນາະ. ອີນ້ອຍຫຼືອີແສງ? ອີນ້ອຍ. ມາຍົວະບາດທ້າຍເອົາເດີ. ພີ່ນ້ອງເອີຍ. ຫອມບັກກອກ. ຫອມໝາກນາວ. ຂະໜາດໃສ່ບັກກອກຍັງຫອມສ່ຳນີ້ເດ. ຄັນໃສ່ກຳປັ້ນນີ້ແຮງຫອມຄັກ. ໂອ້ ເອົາບໍ່ລະ? ບໍ່. ເອົາຊີມ. ເອົາຊີມ ຊີມ. ບໍ່ ຈາງ. ແຊບ. ນ້ຳປາເອົາຊະ ໃສ່ຫຼາຍປາແດກນະ. ນ້ຳປາຍັງບໍ່ໄດ້ໃສ່. ເກີດການຖຽງກັນເກີດຂຶ້ນແລ້ວ. ພໍແລ້ວ. ພໍ ພໍແລ້ວ. ມັນກໍພ້ອມທີ່ໃສ່ແຕ່ແປ້ງນົວໂລດ. ນັ້ນເຄີຍຍາຍຫຼານນີ້ເນາະ. ເອົາ ເອົາ ເອົາ. ມາຈ້າ ນີ້. ຫຼານເຂີຍຍາຍຫຼານເນາະ ຂາດບໍ່ໄດ້ນະພີ່ນ້ອງເອີຍ. ນີ້ ມາເດີພີ່ນ້ອງເດີ ກິນເຂົ້າເດີ. ກະແຊບເນາະ. ໂອ້ໂຫ ມັນໜັກເວີຍ ມ່ວນເປັກ. ມາ ກິນເຂົ້າບາດນີ້ນະ. ບັດກິນໄປເບິ່ງຢູ່ຊ່ອງໃດ? ບັກມ່ວນ Channel ເດີຈ້າ. ບັດຊິກິນເນາະ. ແມ່ນ. ຕອນນີ້ບໍ່ກິນໃຫ້ເບິ່ງຫວາ? ບໍ່ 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 ບໍ່. ມັນຄົນລະຊ່ອງກັນ. ເອົາ ເມນູໜຶ່ງຕ້ອງເຮັດຫຼາຍໆຄລິບແລ້ວເນາະ ປະຢັດໄດ້ກໍປະຢັດໄປ. ເພາະວ່າ ຈົນ. ໂອ້ຍ ຖ້າກົດໄລຄອມເມັນໃຫ້ແດ່ເດີທຸກຄົນເດີ. ຄລິບກໍບໍ່ຄ່ອຍໄປດອກບັດນີ້ ກໍໄດ້ກິນແຕ່ແກງໜໍ່ກັບຕຳບັກຫຸ່ງນີ້ແຫຼະ. ແລ້ວຄລິບໄປມື້ໃດກໍຈະໄດ້ກິນເນື້ອເນາະ. ຢ່າລືມເດີ ອີແສງບໍ່ຢາກກິນເນື້ອ. ກິນຕົວະບາດນີ້.